ຕອນນີ້ເຮົາກໍມາຮອດຢູ່ Gresham ລັດ Oregon ມາຫຼິ້ນນຳອ້າຍຮັກ ອ້າຍເພັດ ເພິ່ນກໍຢູ່ເມືອງນີ້ລະ ຢູ່ຫຼາຍຟ້າຫຼາຍປີລະ. ແລ້ວບາດນີ້ເພິ່ນຮ້ອງເຮົາມາກິນບາບີຄິວ. ຕອນນີ້ເຮົາກໍຈອດລົດຢູ່ໜ້າບ້ານເພິ່ນ. ຖະໜົນຫົນທາງ ໂອ້ ສະອາດແຖວບ້ານເພິ່ນ ລົດຈອດເປັນລະບຽບຮຽບຮ້ອຍດີ. ມັນກໍຢູ່ເທິງພູອີກ ອາກາດມັນກໍດີ. ສ່ວນຫຼາຍເທິງພູຍາມຮ້ອນມັນກໍບໍ່ຮ້ອນຫຼາຍເທົ່າລົດທາງລຸ່ມ. ກໍ Gresham ມັນກໍຕິດກັບ Portland ກໍສ່ຳວ່າເມືອງດຽວກັນ ເມືອງ Gresham ກໍໄດ້ ກໍໄດ້ຂຶ້ນໄປທາງໜ້າ. ທາງ ໂອ້ຍ ງາມຫຼາຍ ແປນແລ້ວກໍສະອາດດີ. ງາມແຕ່ລະຫຼັງ landscaping ດອກໄມ້. ແຖວນີ້ຮູ້ສຶກວ່າເຂົາເຈົ້າຈັດເຮືອນເປັນລະບຽບຮຽບຮ້ອຍດີ. ເຮືອນແຕ່ລະຫຼັງ ອັນນີ້ແມ່ນເຮືອນ neighbor ເພິ່ນ. ອັນນີ້ລົດເຮົາກໍຈອດຢູ່ນີ້ ຈອດລົດຢູ່ນີ້. ນີ້ກໍແມ່ນ driveway ເພິ່ນ. ມີຕົ້ນດອກໄມ້ ກໍເປັນສີ blue ສີ light blue ຕົ້ນໄມ້ອີກ. ແຕ່ມາຈິນຕະນາການຂອງຄົນນີ້ບໍ່ຄືກັນເດີ ການຕົບແຕ່ງບ້ານ ການອອກແບບ landscaping. ອັນນີ້ກໍເປັນລົດເພິ່ນ ອັນນີ້ກໍເປັນລົດເພິ່ນອີກຄັນໜຶ່ງນີ້. ມັນມີຫຼາຍຄັນເດ້ ສີ່ຫ້າຄັນພຸ້ນ. ຕົວນີ້ກໍໃກ້ໆ neighbor ເພິ່ນ ບໍ່ ໜ້າບ້ານເພິ່ນ ໂອ້ ເຈ້ຍແຜ່ນໜຶ່ງກໍບໍ່ມີເນາະ ຈິດກອກຢາກໍບໍ່ມີອີກ. ເຮົາສັງເກດເບິ່ງ ເຮືອນເພິ່ນຫຼັງໃຫຍ່ເດ້ ງາມ ສີກໍຖືກສີຄົນມັກຫຼາຍ ແບບເບິ່ງບໍ່ເບື່ອສີນີ້. Toyota Tundra ຕົວນີ້ 4x4 ນີ້ ໂອ້ ເປັນທີ່ນິຍົມຊົມຊອບ. ເພິ່ນກໍມີ cover ເທິງໆ ຫັ້ນອີກ ສຳລັບເພິ່ນແກ່ເຮືອ ເພິ່ນເວົ້ານີ້ນະ ຄືເອົາໄປແກ່ເຮືອ ເພິ່ນເວົ້າເດ້. ລົດຄັນນີ້ກໍ ຕອນນີ້ເຮົາມາລັກຖ່າຍ ເຮົາມາລັກຖ່າຍຮູບໃນກະລາ ເພິ່ນວ່າເພິ່ນບໍ່ວ່າຫຍັງ ແລ້ວຈັ່ງຊິໄປບອກເພິ່ນຕາມຫຼັງ. ໂອ້ ລົດເບັນຄັນນີ້ມັນ ລາວຮັກສາໄດ້ດີເດ້ ລາວຊື້ດົນແລ້ວ ກໍຍັງເບິ່ງສະພາບກໍຍັງງາມຄືເກົ່າ ແຕ່ລົດເບັນຄັນນີ້ CRK 550 ນີ້ມັນບໍ່ທຳມະດາເດ້ນີ້ເດ້ ຈັກແຮງແລ້ວກໍໄວອີກ ໄວທີ່ສຸດແລ້ວນີ້. ໂອ້ ເພິ່ນກໍມີຄັນເບັດອີກ. ຄົນກໍມັກໄປຕຶກປາ ມັກເອົາເຮືອລົງນ້ຳແດ່ ເຮືອມັນໄປຈອດໄວ້ໃສຍັງບໍ່ຮູ້ຈັກເດີ. ແຕ່ວ່າລົດຄັນນີ້ ລົດເບັນຄັນນີ້ສຸດຍອດແລ້ວ ຕົວເອງກໍມັກນີ້ນະ ແຕ່ຫາກຄືຊິບໍ່ມີປັນຍາຊື້ດອກ. ໂອ້ ລັກຖ່າຍຮູບລົດຄັນນີ້ໃຫ້ເບິ່ງກ່ອນເດີ. ທັງເບາະກໍເບາະໜັງອີກ ສະອາດສະອ້ານດີ. ປາໂທ້ ລາວລົດສະປອດໄວ້ເນາະ. ລາວຮັກສາໄດ້ດີອີ່ຫຼີ ລາວຄືຊິຂີ່ມາ ລາວກໍຊິແວັກ ແວັກ. ໂອ້ນະ ທາງໃນຍັງເຫຼື້ອມຜິນໆຢູ່. ປາທິໂທ້ ຍັງມີບ່ອນບໍ່ແມ່ນອັນ ປູກບໍ່ແມ່ນແປ້ວຫຍັງ. ສີປະສີລົດສະປອດຕ້ອງເປັນສີແດງຢູ່ແລ້ວ ລົດສະປອດ. ມັກນຳເດີ ກໍຊິໄດ້ຣີວິວດົນໆ ໜ້ອຍໜຶ່ງນີ້ນະ ມັກຫຼາຍ. ແລ້ວກໍຍັງມີ Acura ຄັນນີ້ອີກ ບັກໃຫຍ່ອີກ Acura ຄັນນີ້ກໍໄດ້ ຍັງເຫຼື້ອມໃໝ່ໆ. ຄົນອັນນີ້ຮັກສາລົດໄດ້ດີ ຄົນນີ້ມັກສະອາດ ເພິ່ນນີ້ນະ. ຂະໜາດໃນກະລາເພິ່ນກໍເປັນລະບຽບຮຽບຮ້ອຍດີ. ສຸດເລີຍແຫຼະໂຕນີ້ ສຸດຍອດເລີຍເດີ. ເພິ່ນເອົາໄປຂີ່ຍາມທີ່ວ່າຮ້ອນໆ ແລ້ວເພິ່ນກໍ ນີ້ເພິ່ນກໍເປີດ convertible ເຂົາຮ້ອງເປີດ ຂີ່ໄປຍາມຮ້ອນນີ້ສຸດເທົ່ານັ້ນແລ້ວນີ້. ຕອນນີ້ເຮົາກໍເຫັນຄົນນັ້ນເຮັດວຽກໃສ່ຫຼັງຄາຢູ່ ພວກອັນເຂົາເຈົ້າບ້ານທາງຂ້າງ ທາງຫຼັງບ້ານລາວ ເຫັນບໍ່? ສຽງດັງຕຳໆ. ບໍ່ມີເຈ້ຍຈັກໜ້ອຍເລີຍເນາະ ເສດກະດາດບໍ່ມີຈັກໜ້ອຍເລີຍ. ຄວາມສະອາດຂອງເພິ່ນ. ແລ້ວກໍດອກກຸຫຼາບ ດອກກຸຫຼາບ. ເພິ່ນນີ້ກໍບຳນານແລ້ວ ເພິ່ນກໍໄດ້ ກໍວຽກປະຈຳເພິ່ນ ວັນເພິ່ນກໍຢູ່ນຳບ້ານນຳຊ່ອງຊີ້ແຫຼະ. ເທື່ອລາວກໍໄປຕ່າງລັດ ຄົນມັກໄປເດ້ ປີໜຶ່ງເທື່ອກໍໄປລາວເທື່ອໜຶ່ງສອງເທື່ອ ເພິ່ນຍັງມີພີ່ມີນ້ອງຢູ່. ຕອນນີ້ທາງຂ້າງບ້ານເພິ່ນຕອນນີ້ນະ ດອກກຸຫຼາບ ກຸຫຼາບນີ້ຫອມເດ້ນີ້ ດອກນີ້. ໂອ້ ມີຖັງຂີ້ເຫຍື້ອ ເພິ່ນກໍຈັດເປັນລະບຽບຮຽບຮ້ອຍດີ. ອັນນີ້ແມ່ນໝາກມີຫຍັງຊີ້ນີ້ ຄືໝາກກ້ຽງກໍບໍ່ແມ່ນເນາະ ໝາກນີ້ເນາະ ງາມດີແທ້ນີ້ ກິນໄດ້ບໍ່? ໂອ້ ເບິ່ງຜັກແພ້ວ ທາງຫຼັງບ້ານເພິ່ນ ແອ ມີອັນ ແອ ຕູ້ແອຢູ່ບ້ານ ໃນຫັ້ນເປີດແອ. ໂອ້ ຕິໂທ ຕື່ນຕາຕື່ນໃຈ ຜົນລະປູກເພິ່ນ. ເບິ່ງຜັກແພ້ວນີ້ນະ ມາສະອອນຜັກແພ້ວນີ້ນະ ແລ້ວບໍ່ສະນັ້ນຍັງມີດອກໄມ້ອີກ ບໍ່ສະນັ້ນຍັງມີ ທາງລຸ່ມກໍຍັງມີອັນ ຫອມສະຫຼາບອີກ. ລາວຕ້ອງເຮັດເດ້ ລາວຕ້ອງເຮັດປ່ອຍໄປຊີ້ໄດ້ ໃຫ້ມັນງາມໄດ້ນີ້ ລາວບໍ່ດຶງ ເຫັນບໍ່? ໂອ້ ຍັງມີບັກແຕງ ບັກອຶ ຊີ້ລະ ຊີວິດຂອງຄົນຢູ່ອາເມລິກາເນາະ. ຫຼັງຈາກບຳນານແລ້ວກໍ ລາວກໍ ແຕ່ບໍ່ບຳນານລາວກໍເຮັດແນວນີ້ ຄົນຜູ້ນີ້ນະ ເຮັດມາແຕ່ໃດ ເຮັດມາແຕ່ໃດ ເລື່ອງການເຮັດບໍ່ວ່າງ. ຄົນຜູ້ນີ້ມັກເຮັດວຽກ ຄົນຜູ້ນີ້ມັກເຮັດສ້າງມັກສາ ມັກເຮັດຮົ້ວເຮັດສວນ ແຕ່ເປັນລະບຽບຮຽບຮ້ອຍເດ້ ເພິ່ນນີ້ບໍ່ໄດ້ເຮັດໂລເລເດ້ ບໍ່ໄດ້ເປື້ອນໄດ້ເປີຫຍັງ ເຮັດເປັນລະບຽບ. ນີ້ໝາກອັນນີ້ກໍເປັນໂຕນີ້ນະ ວ່າງ 2 ເດືອນຫຼັງ 3 ເດືອນຫຼັງ ເພິ່ນກໍໄປລາວ ກໍໄປພໍ້ກັນຢູ່ຫັ້ນ ກໍວ່າທີມງານດຽວກັນກໍວ່າແມ່ນ ເວົ້າແບບພາສາງ່າຍໆ ໄປກໍເຮັດຄລິບນຳກັນສອງສາມຄລິບບໍ ເພິ່ນກໍມັກເວົ້າ ມັກວ່າ ມັກມ່ວນ ມັກໝູ່ ມັກຄູ່ ມັກລົມ ນີ້ນະ ລາວເຮັດຈິນຕະນາການລາວບໍ່ທຳມະດາເດ້ ເຮັດອ້ອມໆມາເອງບໍ ລາວສ້າງເຮັດ ເອົາປູກບັກເຜັດອ້ອມ ມົນໆ ລາວເຮັດນີ້ ທາງກາງອີກ. ເຮົາລະມາເລາະຖ່າຍຢູ່ຜູ້ດຽວ ໄປຊອກຫາເພິ່ນກ່ອນ ຈັກໜ້ອຍເພິ່ນຊິວ່າລ່ວງ. ໄປໃສເນາະບາດນີ້ເນາະ? ໂອ້ ຢູ່ພີ້ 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 ພີ່ນ້ອງ. ໂອ້ ໄດ້ເບຍພ້ອມຕອນນັ້ນນະ ມີຄົນເອົາເບຍໃຫ້. ໂອ້ ປາ ໂທ້ ສະບາຍດີ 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 ສະບາຍ ສະບາຍດີ. ເຫັນກັນອີກແລ້ວພີ່ນ້ອງ. ທີມງານດຽວກັນເດີພີ່ນ້ອງ ທີມງານເດີນີ້ເດີ ທີມງານອ້າຍໃຫຍ່ ມາຖ່າຍທຳມານາຍ ກຳລັງເກັບຜັກໃຫ້ນ້ອງຊາຍກິນ ເກັບແກ້ມ. ໄປລາວກັບ ໄປລາວກັບເຫັນທີມງານດຽວກັນ ເຮັດວິດີໂອນຳກັນອີກ ທີມງານດຽວນີ້ລະ ລຽບຮ້ອຍພີ່ນ້ອງ ໄປໃສກໍລຽບຮ້ອຍ ລຽບຮ້ອຍທັງເບິດ. ເຮົາມາເຫັນບ້ານ ມື້ນີ້ກຳລັງເຮັດເກັບຜັກນີ້ ເຫັນບໍ່ ຕື່ນຕາຕື່ນໃຈ. ນີ້ເປັນຈັ່ງໃດສວນອ້າຍ? ໂອ້ ຄັກໆໆໆ ແຕ່ຂ້ອຍຄືວ່າລະ ໄປລັກເອົາຖ່າຍຢູ່ໃນກະລາເຈົ້າ ບໍ່ແມ່ນຂອງງ່າຍໆ ຣີວິວລົດເຈົ້າບໍ່ແມ່ນຂອງງ່າຍ. ໂອ້ ລົດຄັນໃດກໍບໍ່ທຳມະດາເວີຍ. ໂອ້ ຕາມສະບາຍ ຕາມສະບາຍ ໂດຍສະເພາະແມ່ນລົດເບັນຄອນເວີເທີເບິນຄັນນັ້ນເນາະ. ໂອ້ ໂຕນັ້ນບໍ່ໄດ້ຂີ່ດອກ ດົນ ອັນນັ້ນ ດົນໆເທື່ອໜຶ່ງ ເດືອນໜຶ່ງໄປຂີ່ເທື່ອໜຶ່ງ ເພາະວ່າຂີ່ແຕ່ຍາມຮ້ອນ. ໂອ້ ຂີ່ແຕ່ຍາມຮ້ອນ ແມ່ນແຫຼະ ມັນກໍຄືວ່າສີມັນກໍຍັງບໍ່ຄືເກົ່າເນາະ ເພາະວ່າມັນບໍ່ໄດ້ສູ່ຂີ່ເດ້ເນາະ. ແມງວັນຈັບນີ້ຕົກຕະຫຼາດ ເຂົ້າໄປເບິ່ງ ໂອ້ ເຫຼືອມມາບໆເວີຍ. ໂອ້ ເຈົ້າຄືວ່າຕົບແຕ່ງຫຼັງບ້ານໄດ້ດີແທ້ ໄປຄິດມາຈັ່ງໃດນີ້ ໄປຮຽນມາຈາກໃສ? ເອົ້າ ກໍຄວາມຄິດຕົວເອງນີ້ນະນ້ອງ ເຫັນບໍ່? ອ້າຍມັກປູກຜັກ ເຮັດສວນ ເຮັດນັ້ນເຮັດນີ້ ບໍ່ມີຫຍັງເຮັດເດ້. ອັນນີ້ຫອມສະຫຼາບນີ້ນະ ມັນພິລຶກພິໂລນີ້ນະ. ໂອ້ຍ ມັນຂຶ້ນພິລຶກ ເຮັດລາບນີ້ ຊິໄດ້ຫານ ຊິໄດ້ຕັດຖິ້ມໄດ້ນີ້ ສອງສາມໃບກໍພໍແລ້ວ ເຮັດລາບນີ້ ຊິໄດ້ຕັດຖິ້ມ ວ່າມັນງາມນີ້ ເຫັນບໍ່? ອ້າຍຊິເກັບໃສ່ນີ້ ເກັບໃສ່ນີ້ ເພາະວ່າຊິກິນກັບອັນນັ້ນ ລາບ ແລ້ວກໍກິນກັບ ໄທລາບຄັກເດ້ເນາະ ມື້ແລງເນາະ. ແຈ່ວເພຍມື້ນີ້ ເຫັນບໍ່ພີ່ນ້ອງ? ໂອ້ຍ ນົກສາຍ ເຈົ້າເຮັດຫຍັງໄດ້ ເຮັດຕົ້ມເພຍຫວາ? ແມ່ນ ທັງຕົ້ມເພຍ ທັງບາບີຄິວ ທັງທອດປາ ທັງຕຳບັກຖົ່ວ ໃສ່ຜັກອີ່ຕູ່ສູດ ພວກທີ່ວ່ານ້ອງມັກຫັ້ນ. ຕຳບັກຖົ່ວໃສ່ຜັກອີ່ຕູ່ ແມ່ນ ໄປລາວ ມັກ ເຫັນບໍ່ພີ່ນ້ອງ? ເບິ່ງຕິ ຜັກຫອມລາບບ້ານເຮົາ ຫອມລາບ ເບິ່ງຕິ ຢູ່ບ້ານເຮົານີ້ມັນຂາຍໄດ້ຂາຍດີ ອັນນີ້ເອົາໄປໃຫ້ຄົນຟຣີ ເຂົາຍັງບໍ່ເອົາພີ່ນ້ອງ. ອັນນີ້ປູກໄວ້ເປັນດອກໄມ້ຊື່ໆຕົວະ ເຈົ້າກໍໄດ້. ບໍ່ ອັນນີ້ມັນອອກດອກ ເພາະວ່າຜູ້ດຽວກິນບໍ່ໄຫວເດ້. ຜັກແພ້ວນີ້ສ່ຳດົງສ່ຳປ່າພຸ້ນພີ່ນ້ອງ ມັນຂຶ້ນເອງ. ນີ້ສົນໃຈເດ້ ອັນນີ້ເຂົາຮ້ອງແມ່ນຫຍັງ? ອັນນີ້ກຳກັດ ພາສາຈີນ. ອັນນີ້ເຂົາກິນເລີຍ. ແມ່ນ ກິນເລີຍ. ນີ້ໆໆ ຊີມເບິ່ງ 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 ຊີມເບິ່ງນ້ອງ ສົ້ມໆ ຫວານໆ ກັດເລີຍ ກັດກິນປຸກໆເລີຍ ກິນກ້ວນເລີຍ ກິນເບິດເປືອກເລີຍ. ເປັນຈັ່ງໃດ? ມັນສົ້ມ ສົ້ມໆ ຫວານໆ ບໍ່? ນີ້ ແຕ່ລະປີໄດ້ອອກດອກຢູ່ເດ້. ສົ້ມແລ້ວມັນກໍຫວານຕາມຫຼັງ. ແມ່ນ ສົ້ມໆ ເປັນຫວານຕາມຫຼັງ ຂຶ້ນເອງ. ດອກໄມ້ນີ້ຂຶ້ນເອງ. ໂອ້ ໂອ້ ສົ້ມລະຫວານເນາະ. ແມ່ນ ສົ້ມລະຫວານບໍ່? ຄັກ ໃສ່ທີແລກສົ້ມແຮງຕາຍ ແລ້ວຫວານຕາມຫຼັງ. ມັນເປັນຈັ່ງໃດວະ? ອີກໜ່ວຍໜຶ່ງກຳກັດຍັງວ່າ. ເອົາ ວິຕາມິນຊີ ເຊບໄວ້ຊ່ວງໆກ່ອນ 160 ເປີເຊັນ. ບໍ່ ສະນັ້ນຍັງມີດອກໄມ້ສີຊົມພູອີກຕົວນີ້ນະ. ແມ່ນໆ ຄືນີ້ ເຫັນບໍ່? ໂອ້ ເຮັດເອງເບິດຕົວະເຈົ້າ? ຜັກແພວ ແມ່ນໆ. ໂອ້ ທຸກຢ່າງເຮັດເອງເບິດ. ຜູ້ດຽວໝົດນະ? ຜູ້ດຽວເບິດ. ໂອ້ ໃຫ້ມາເຮັດສວນ. ເຈົ້ານີ້ກໍມັກເຮັດສວນເນາະ. ອ້າວ ບໍ່ໄດ້ມີຫຍັງເຮັດ. ຄົນມັກເຈົ້າຊູ້ວ່າຊັ້ນໄປ ຄົນມັກງາມ. ແມ່ນ. ຄົນມັກງາມເຈົ້ານະ ເບິ່ງການແຕ່ງ ໂຕ ເຮັດຫຍັງກໍຕ້ອງເຮັດໃຫ້ງາມ. ເຮັດເຖິງທ້ອງເລີຍ. ອັນນີ້ເຫັນບໍ່ ເບິ່ງຕິ ອັນນີ້ອັນ ໂອ້ ເປັນຜັກ ຄືບໍ່ເຄີຍເຫັນນີ້. ອັນນີ້ໝາກແຕງ ໄດ້ແນວມາຈາກດອກງໍ້. ໂອ້ ຈາກດອກງໍ້ທຸງທອງ. ອັນນີ້ກໍຕົ້ນໝາກກ້ວຍ. ໂອ້ ອັນນີ້ໝາກຮະ ພີ່ນ້ອງ ໝາກຮະຂີ້ນົກ ເຫັນບໍ່? ເປັນໝາກຫຼາຍໆ. ໝາກຂີ້ນົກເປັນໝາກຫຼາຍໆ ພຸ້ນ ຕົງນົງແຕງແດງຢູ່. ກິນກັບລາບກໍໄດ້ເລື່ອງເນາະ ກັບລາບປາເນາະ. ມັນ ຂໍໂທດເດີພີ່ນ້ອງ ສຽງປະລົກແປກໆ ເທິງໆ ເຂົາກຳລັງມຸງຫຼັງຄາຢູ່ຂ້າງບ້ານ. ນ້ອງຊາຍມາຣີວິວບ້ານ ຂອບໃຈຫຼາຍ. ອັນນີ້ ໂອ້ ໝາກຮະຂີ້ນົກ ກິນຄືຊິແຊບເນາະ. ມື້ແລງນີ້ແຫຼະ. ຕາຍ ແຕ່ບັກພິກຫັ້ນ ປ້າ ຄືປີນີ້ຂຶ້ນງາມອີ່ຫຼີ ງາມອີ່ຫຼີພີ່ນ້ອງ ພຸ້ນນະ ພຸ້ນ. ໂອ້ ເປັນພວງເປັນພວງ. ງາມອີ່ຫຼີ. ເຫັນບໍ່? ຕາຍໝົດ ມີເປັນ ພຸ້ນ ທາງໃນພຸ້ນກໍເຕັມມາເຍາະ ພຸ້ນ ເຕັມມາຍະຢູ່ ບໍ່ມານອນເຍາະ. ມັນບໍ່ແມ່ນວ່າສຳລັບໄດ້ໝາກອັນນ່າ ບັກເຜັດຫຼາຍ ເພາະວ່າມັນງາມ ບໍ່ແມ່ນ ມັນງາມ ມັນເປັນຄືດອກໄມ້ ເປັນໄງ ເວົ້າງ່າຍໆ. ມັນ ຄັນຊິເວົ້າແລ້ວເນາະ ເດືອນໃດໄດ້ເກັບນີ້ ອີກເດືອນໜ້າໄດ້ເກັບຫວາ? ແມ່ນ ເດືອນໜ້າກໍໄດ້ ຄັນຊິເວົ້າແລ້ວ ຂ້ອຍກັບນ້ອງຊາຍກໍສູງສ່ຳກັນ. ເຈົ້າກໍເບິ່ງຕິ ເບິ່ງດູອັນ ເບິ່ງດູນີ້ນະ ໄປພຸ້ນ ແມ່ນໆ ທາງເຈົ້າເຮັດນີ້ກໍດີ ເຈົ້າເຮັດດີໄຊໄດ້ດີ ທາງຍ່າງອ້ອມໄປເລີຍເນາະ. ມີແຕ່ຂີ້ດິນຈີ່ຊີມັງພຸ້ນລະ. ໂອ້ ນີ້ເບິ່ງເດີພີ່ນ້ອງ ສອງຟາກ ເກືອບສູງພຽງຫົວຂ້ອຍ. ແມ່ນດູ ກໍເບິ່ງດູມັນສ່ຳໃດ. ບັກພິກໄດ໋ນີ້ ບັກພິກໄດ໋ນັ້ນນະ ຕົ້ນບັກພິກ. ຝີມືດີພີ່ນ້ອງ ຫຼືວ່າດິນດີກໍບໍ່ຮູ້ຈັກເດີ. ບໍ່ ເປັນນຳສີມືແລ້ວກໍດິນດີແດ່ເຮົາ. ຄົນວ່າຄົນມືເຢັນ. ເຈົ້າເຮັດນີ້ແລ້ວເຈົ້າໃສ່ອັນນ່າ ດິນອ້ອມໄປນີ້ ແລ້ວກໍໃສ່ນີ້ນະ ແປວ່າມັນແບບວ່າມັນສະອາດບໍ່ຫຍັງ ສະອາດ. ແມ່ນ ໃຫ້ມັນສະອາດນະ. ເຈົ້າແບບເປັນບ່ອນຍ່າງໄປເລີຍ. ໂອ້ ເປັນພວງເປັນພວງ. ກຳລັງ ປີນີ້ກໍພິກພິລຶກອີ່ຫຼີແລ້ວພີ່ນ້ອງ. ໂອ້ ຜູ້ໃດຢາກໄດ້ມາເກັບເອົາເດີ. ອັນນີ້ຊິພານ້ອງຊາຍມາເລາະແຖວນີ້ອີກ ມີບ່ອນອີກ ມີອີກ ບ່ອນພຸ້ນອີກ ມີອີກ ພີ້ ເຕັມໄປເບິດພີ່ນ້ອງ. ນີ້ກໍບັກພິກອີກນີ້. ໂອ້ ບັກພິກລ້ວນໆ ບາງທີ ບາງຄົນປູກບັກພິກບໍ່ໄດ້ເດ້ ມັນເປັນບາງຄົນເດ້. ແມ່ນພຸ້ນ. ໂອ້ ອັນນີ້ບັກພິກນີ້ໄປຕຳແຈ່ວຄືຊິຄັກເນາະ. ຊິມໆ ເດີຈັກໜ່ວຍ. ໂອ້ຍ ມັນຊິຫວານບໍ່ຊິວ່າ ຊິມໆ ເດີຈັກໜ່ວຍ. ຄັນຫວານແລ້ວແປວ່າ ພຸ້ນ ກຳລັງຊິລ່ຳລວຍແລ້ວ ຄັນວ່າບໍ່ໄດ້ຊິມ. ພຸ້ນ ພຸ້ນ ໂອ້ ມີແຕ່ກະດາກະດໍພີ່ນ້ອງ ໂຄດບັກພິກຜັກພາຍ. ມັນເປັນໝາກອີກຫຼາຍເດ້ເນາະ ເຈົ້າເຫັນເນາະ. ແມ່ນ. ໂອ້ ເປັນຫຼາຍ ມີຫຼາຍຊະນິດບໍ່ ຫຼືວ່າ ມີຫຼາຍຊະນິດ ສີ່ຫ້າຊະນິດ. ໂອ້ ແຕ່ວ່າຊະນິດຕົວນີ້ມັນເຜັດທີ່ສຸດໃນໂລກ ເຂົາເອີ້ນວ່າ ໂອ້ Carolina Reaper. ໂອ້ ເຜັດທີ່ສຸດ. ອັນນີ້ເຈົ້າກໍເຊັດອັບໄດ້ດີຕົວນີ້ນະ ເຊັດອັບໃສ່ໄດ້ດີຕົວນີ້. ແມ່ນ. ກໍທັງໃນກໍບັກພິກເບິດ ດອກກຸຫຼາບ. ອັນນີ້ກໍເຮັດເປັນບ່ອນນັ່ງພັກຜ່ອນຍາມມື້ແລງ. ອັນນີ້ກໍນ້ອງຮັກຜູ້ໜຶ່ງມາຊ່ອຍວຽກຊ່ອຍງານ. Hello ກວຍໂຫຼ David, what's your name? ເຫັນບໍ່? You're on YouTube. It's okay, you're on YouTube. YouTube. It's okay. Okay. He's on YouTube. No problem. He's a hero man. ໂອເຄ ເພິ່ນມາ ມາພີ່ ອັນນີ້ ມາພີ່ນ້ອງ ມາພີ່ ອັນນີ້ເຮົາກໍເຮັດອັນນ່າ ທາງຫຼັງໄດ້ດີ. ເຂົາຮ້ອງວ່າແມ່ນຫຍັງນີ້ນະ? ບ່ອນພັກຜ່ອນນີ້ ພັກຜ່ອນ. ເອົາ ມາຣີວິວ. ອັນນີ້ກໍນ້ອງສາວຂ້ອຍ ມາຢ້ຽມມາຢາມ. ອັນໂຊເຟີຕີນດີ ນຸດໂຊເຟີຕີນດີ ໄປກິນເຝີນຳກັນຢູ່ໂພນໂຮງ. ໂພນໂຮງ ພຸ້ນ. ອັນນີ້ເວົ້າລາວຊັດໆ. ສະບາຍດີລູກ. ນັ້ນ ນີ້ເຫັນບໍ່? ເຈົ້າເຮັດໄດ້ດີເນາະ ເອົາມາໃສ່ຊີແລ້ວກໍ ແມ່ນ. ອັນນີ້ສຳລັບ ໂອ້ຍ ຖືຄຸຜັກນຳ ໂທດເດີພີ່ນ້ອງ. ອັນນີ້ສຳລັບບ່ອນພັກຜ່ອນຢ່ອນຄາຍ. ເຈົ້າເຮັດນີ້ ແມງວັນເຂົ້າບໍ່ໄດ້ນີ້ນະ ເຫັນບໍ່? ນັ່ງ ພັກຜ່ອນຢ່ອນຄາຍ ພັກຜ່ອນຢ່ອນອາລົມພີ່ນ້ອງ ຍາມແລງນັ່ງ ແບບຈັ່ງຊັ້ນ ກິນເບຍ ນັ່ງກິນເຫຼົ້າກິນເບຍ ມື້ເຊົ້າກິນກາເຟກໍໄດ້ນະນີ້ນະ ກາເຟນີ້ລະ ຊີວິດຄົນເຮົາເນາະ ຈັກຊິຢູ່ຮອດມື້ໃດ. ໄປຫຼັງບ້ານໜ້ອຍໜຶ່ງ ແລ້ວກໍເຂົ້າໃນເຮືອນ. ບາດນີ້ມາທາງຂ້າງບາດນີ້ ອັນນີ້ມີແຕ່ຫຼັງບ້ານພີ່ນ້ອງ. ໂອ້ ເບິ່ງດູ ເອົາເບຍຫົດຜັກກ່ອນ ມັນຊິງາມ. ເອົາເບຍຫົດສວນຜັກອີກ. ມື້ນີ້ອາຫານເຮັດໃຫ້ນ້ອງ ເບຍຫຼາຍ ໆ ມື້ນີ້ເຮັດໃຫ້ນ້ອງຊາຍ ມີ ອ້າຍຊິທອດປາ. ອັນນີ້ປາສົ້ມ ປາເພີດ ປາເພີດ ປາເພີດນ້ອຍ. ປາເພີດ ນີ້ ປາເພີດນ້ອຍ ນ້ອຍມັນແຊບ. ນ້ອຍແຊບບໍ່? ແລ້ວກໍ ອັນນີ້ກໍຕົ້ມເພ້ຍນີ້ ຕົ້ມເພ້ຍ ຕົ້ມເພ້ຍໃສ່ຜັກອີເລີຍກັບຜັກຄາດ ຜັກຄາດເປັນຫຍັງເອັນ. ເຮົາຄົນລາວເຮົານີ້ໄປໃສກໍບໍ່ລືມກັບເພ້ຍເນາະ. ຕົ້ມເພ້ຍບໍ່? ເພ້ຍກັບຜັກອີເລີຍບໍ່ລືມແມ່ນບໍ່? ເບິ່ງເດີ ອັນນີ້ບໍ່ທັນໄດ້ຈັບ ເບິ່ງ ອາຊິຄຸຍຂຶ້ນມາເບິ່ງ ເພິ່ນ ໂອ້ ໂອ້ ຕົ້ມເພ້ຍ ໂອ້ ພີ່ນ້ອງ. ໂອ້ ເພ້ຍເບິ່ງດູ. ໂອ້ໂທ້ ໂອ້ ພຸ້ນນະ ເພຍ ຜັກອີເລີດພ້ອມໄວ້ເນາະ ສຸດເທົ່ານັ້ນເນາະ ສຸດເທົ່ານັ້ນ ຄວາມແຊບຂອງລາວ ນີ້ແຫຼະຂອງຄົນລາວເຮົາ ຄົນລາວເຮົາບໍ່ວ່າຢູ່ໃສເນາະ ຢູ່ຕ່າງປະເທດ ຢູ່ລາວກໍຄືເກົ່າ ແມ່ນ ອັນນີ້ກໍຫອມເຫືອດຕົວນີ້ນະ ອັນນີ້ຫອມເຫືອດ ຂຶ້ນສູງແທ້ນີ້ນະ ອໍ ເປັນປ່າເປັນດົງ ສູງພຽງຫົວພວກເຮົາໄດ້ນີ້ ປ່າເປັນດົງພຸ້ນນະ ມາທາງຫຼັງນີ້ກໍເປັນມັນ ໝາກແຂ້ງຂົມ ໝາກແຂ້ງຂົມ ແຂ້ງຂົມພຸ້ນນະ ກຳລັງເປັນໝາກ ບໍ່ໃຫ້ວ່າງເນາະ ບ້ານເຈົ້ານີ້ເນາະ ບໍ່ໃຫ້ວ່າງ ໃຊ້ດິນໃຫ້ເປັນປະໂຫຍດນ້ອງ ແໜ ເຫັນບໍ່ ເອົາຊີມເບິ່ງດູ ໂອ້ ມັນຄືຊິຂົມໆ ແຊບຢູ່ ຊີມເບິ່ງດູ ກັບລາບເທົານີ້ບໍ່ໃຫ້ເວົ້າ ໂອ້ ແຊບ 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 ອັນນີ້ຜັກຄາດ ຜັກຄາດບ້ານເຮົາແມ່ນບໍ່? ອັນນີ້ຜັກຄາດ ຄື ໂອ້ ຜັກຄາດເພິ່ນເອົາໃບມັນ ເບິ່ງຕິ ໃບມັນຕິ ພີ່ເລີກ ຜັກຄາດຂີ້ໝູເລີກ ແຕ່ວ່າໃບມັນງາມຈົນ ອັນນີ້ກໍມີອັນນັ້ນ ອັນນີ້ຜັກ ອີ່ຕູອີກຕົວ ນີ້ ອີ່ຕູ ຊິຕຳໝາກຖົ່ວ ຕຳໝາກຖົ່ວໃຫ້ນ້ອງກິນລະມື້ນະ ນັ້ນແຫຼະ ນີ້ຜັກຫອມເຫືອດ ມັນບໍ່ສະເພາະນັ້ນນະ ຂ້ອຍ ດຽວມັນນີ້ມັນເປັນທາງຍ່າງໄປສອງຟາກຂ້າງອີກ ເຈົ້າເຫັນນີ້ ເຫັນບໍ່ ສອງຟາກຂ້າງໃດ ອັນນີ້ໝາກພິກອີກ ສອງຟາກຂ້າງຍ່າງໄປ ໝາກພິກອີກພີ່ນ້ອງ ໝາກພິກອີກ ອັນນີ້ບັດເມືອຂໍນີ້ເດີ ໄດ້ ຕັດເມືອເລີຍ ແລ້ວບໍ່ມີຫຍັງ ມີ ງາມບໍ່ນ້ອງ ພຸ້ນ ອັນນີ້ເຈົ້າເບິ່ງຕິນຸດ ອັນນີ້ມັນຂຶ້ນຈາກຕົ້ນດອກໄມ້ ມັນຂຶ້ນເອງ ມັນຂຶ້ນຈາກເຕົ້າດອກໄມ້ເດ້ຫັ້ນນ້ອງ ບໍ່ໄດ້ປູກ ມັນຂຶ້ນເອງພີ່ນ້ອງ ຢູ່ພີ້ເຮັດຈັ່ງໃດ ເບິ່ງຕິ ຖືແລ້ວມີຕົ້ນໝາກອັນ ກະຖິນ ກະຖິນອີກຕົວນະ ກະຖິນ ໃຫຍ່ປານນັ້ນຫວາ ແມ່ນ ກຳລັງເປັນໝາກບັກຫຼາຍມານີ້ ໂອ້ ເບິ່ງຕິ ເບິ່ງຜັກແພ້ວຂ້ອຍ ຜັກແພ້ວຂ້ອຍສອງໃບໃສ່ລາບຢູ່ເມືອງລາວ ປາດໂທ້ ຜັກແພ້ວນີ້ສອງລາບ ສອງໃບ ພຸ້ນນະ ໃບມັນພີ່ນ້ອງ ພຸ້ນນະ ໃບມັນ ໃບບັກໃຫຍ່ເນາະ ໂທ້ໆ ຍາວສ່ຳມືກໍພໍ ໃບມັນພີ່ນ້ອງ ພີ່ນ້ອງ ອັນນີ້ໝາກແຂ້ງຂົມເຕັມເບິດປ່າ ໝາກແຂ້ງຂົມ ອັນນີ້ໃບຂີ້ຫູດ ຂີ້ຫູດ ໂອ້ ຫຼາຍອີກເນາະ ຂີ້ຫູດ ຫອມ ງາມ ໂອ້ ຫອມ ພຸ້ນນະ ໝາກກະຖິນນະ ກຳລັງເປັນໝາກ ເຫັນບໍ່ ກຳລັງເປັນໝາກ ຫຼາຍ ດົກ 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 ປີນີ້ດົກ ໂອ້ ສ່ຳຊິກິນ ຊິກິນຕຳຫຸ່ງນີ້ ສ່ຳຊິກິນ ພໍດີງາມເດ້ ພໍດີງາມເດ້ ສ່ຳຊິກິນ ບໍ່ດື້ ເບິ່ງຜັກຂາວທອງທີ່ສ່ຳໃບຜັກອີເລີດ ພຸ້ນ ເຫັນບໍ່ ເບິ່ງຜັກຂາວທອງພີ່ນ້ອງ ບໍ່ເວົ້າເລື່ອງ ໂອ້ ໃຫຍ່ປານພຸ້ນ ສ່ຳໃບຜັກອີເລີດເດີພີ່ນ້ອງ ໂທ້ ໂທ້ ມັນອຸດົມສົມບູນອີ່ຫຼີພີ່ນ້ອງ ປູກໃສ່ກະຖາງມັນກໍສະອາດຕົວເນາະ ແມ່ນ ໃສ່ກະຖາງທຸກຢ່າງ ໃສ່ກະຖາງທຸກຢ່າງ ເພາະວ່າບໍ່ມີດິນ ນີ້ຜັກຂາວທອງຟາກນີ້ ແມ່ນ ປູກໃສ່ຖາງ ງາມກວ່າປູກອັນນີ້ ງາມ ແມ່ນແລ້ວ ເບິ່ງນຸດ ນຸດ ເຫັນບໍ່ນີ້ ສ່ຳໃບອີເລີດ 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 ຜັກຂາວທອງເອົາໄດ້ນີ້ ເຮົາເຫັນເຂົາເຈົ້າປູກສ່ວນຫຼາຍຢູ່ບ່ອນອື່ນນີ້ມີແຕ່ໃບນ້ອຍໆ ເນາະ ຄັນຊິເວົ້າແລ້ວພີ່ນ້ອງ ບໍ່ແມ່ນເວົ້າຕະຫຼົກເດີ ແມ່ນຫຍັງກະໃຫຍ່ຢູ່ອາເມລິກາ ສ່ວນຫຼາຍໃຫຍ່ແມ່ນບໍ່ ລົດກໍມີແຕ່ຄັນໃຫຍ່ໆ ຫວາ ອາເມລິກາແມ່ນຫຍັງກະໃຫຍ່ພີ່ນ້ອງ ໃຫຍ່ເບິດທຸກຢ່າງ ຜູ້ໃດໂຕນ້ອຍໆມາຢູ່ພີ້ຄາວດຽວກະໃຫຍ່ ໃຫຍ່ແລ້ວເນາະ ມັນ ໃຫຍ່ເບິດ ອຸດົມສົມບູນບໍ່ ຫຼືວ່າຈັ່ງໃດ ຮະ She wanna try it. ເອົ້າ ຄືບໍ່ຊີມເບິ່ງລະ ໂອ້ ເພິ່ນຢາກ ເອົາ Gina, wanna try it? This one? ເອົາ ລອງດູ ລອງໝາກເຜັດດູ ລອງເບິ່ງດູ ເພິ່ນຢາກລອງເຜັດ ໂຕນັ້ນໄດ້ຢູ່ ໂຕນັ້ນມັນບໍ່ເຜັດດອກ ໂຕນັ້ນ ໃບ ຮອດ ເຜັດເຕີບໄດ໋ລະ ມັນອ່ອນໆ Look at me, look at me. Good. ເຫັນບໍ່ ໂອ້ ເກັ່ງໆ Good for now. ເອົາມາໃຫຍ່ກວ່ານັ້ນບໍ່ຫຼານ? Look, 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 let me see your face. ເອົາມາໃຫຍ່ກວ່ານັ້ນບໍ່? ເບິ່ງດູ ເອົາບໍ່? ເກັ່ງໆໆໆ ເຫັນບໍ່ ດອກໄມ້ແຕ່ລະປີມັນກໍຂຶ້ນເອງ ອັນນີ້ຂຶ້ນເອງ ແມ່ນ ຂຶ້ນເອງ ໂອ້ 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 ອັນນີ້ກໍຕົ້ນດອກແຄເດ້ນີ້ ດອກແຄ ກິນດອກມັນໄດ້ແບບດອກແຄເລີຍ ກິນດອກແຄ ກິນດອກກິນໃບ ໂອ້ ພີ່ນ້ອງ ສວນ ແນ່ນອນນະເຈົ້າເນາະ ສວນ ແນ່ນອນ ແນ່ນອນ ນີ້ອີ່ຕູ ອີ່ຕູເຕັມ ຜັກຄາດມີເບິດ ບໍ່ອຶດກໍຢາກ ແນວບໍ່ຂີ້ຄ້ານເນາະ ເຮົາບໍ່ຂີ້ຄ້ານ ເຮືອນເຈົ້ານີ້ຈັກ square feet ກໍລະ? ເກືອບ 3000 square feet ໂອ້ ເຂົ້າມາ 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 ໄຕ້ໄຟກ່ອນ ນີ້ລະເຮືອນ ໂອ້ ອັນນີ້ ອັນ ນັ້ນ ຕາມສະບາຍເນາະ ບ່ອນຮັບແຂກ ໂອ້ ທຳມະດາເນາະ ກະໂຊຟາໜັງຢ່າງດີ ໂຕະຕັ່ງງາມ ໂອ້ ເຊັດອັບໄດ້ດີເນາະ ອັນນີ້ຕິບເຂົ້າມາແຕ່ເມືອງລາວເນາະ ເຂົ້າມາແຕ່ເມືອງລາວ ຕິບເຂົ້າມາແຕ່ເມືອງລາວ ກ່ອນຊິໄດ້ສ່ຳນັ້ນໄປຫຼາຍເທື່ອເດ້ ເອົາມາເທື່ອເລັກເທື່ອນ້ອຍ ເອົາ ເພາະວ່າສອງສາມອັນມັນກໍເຕັມກະເປົາແລ້ວເດ້ ໂອ້ ເຈົ້າໄປເທື່ອໃດເອົາແຕ່ຕິບເຂົ້ານີ້ຫວາ ແມ່ນ ເອົາແຕ່ຕິບເຂົ້າ ເພາະວ່າມັນເປັນສັນຍະລັກຂອງ ລາວເຮົາ ເອກະລັກຂອງລາວ ຄວາມເປັນລາວຂອງເຮົາ ຕິບເຂົ້ານີ້ແຫຼະ ກອງເຂົ້າ ຫຼືວ່າ ໄປໃສ ແອບເຂົ້າ ພາສາລາວ ຕິບເຂົ້າ ແອບເຂົ້າ ກອງເຂົ້າ ແມ່ນເບິດ ກອງເຂົ້າ ໄປໃສກໍຍັງເປັນລາວຢູ່ເຈົ້າ ໄປໃສກໍຍັງເປັນລາວ ບໍ່ລືມລາວ ອັນນີ້ແມ່ນແບບ ອັນນີ້ຂອງມາໂສມມາແຕ່ໃສຫຼາຍແທ້ລູກ ໂສມ ໂສມ ໂສມເກົາຫຼີ ໂສມເກົາຫຼີ ໂສມຢູ່ໃນເມືອງນີ້ ມາຢູ່ນີ້ໝົດຕົວ ແຕ່ເຕົ້ານີ້ນະ ແຕ່ວ່າ ແຕ່ເຈັດດອງນີ້ດອງ ມື້ແລງນີ້ອ້າຍຊິໃຫ້ນ້ອງລອງເບິ່ງ ວ່າມື້ໜ້ານ້ອງຊິວ່າ ໂອ້ຍ ໄປຫາອ້າຍເພັດດີກວ່າ ທ່ຽວມາຫາເລື້ອຍໆ ບໍ່ໄດ້ເດ້ເນາະ ອັນນີ້ເປັນສະໝຸນໄພທີ່ດີເດີ ສະໝຸນໄພທີ່ດີແນະນຳ ອັນເປັນອາຍຸວັດທະນະ ຜູ້ໃດຢາກນຸ່ງອີ່ຫຼີ ຊ່ວຍເຫຼືອອີ່ຫຼີ ມັນຊ່ວຍອີ່ຫຼີ ມັນຊ່ວຍໄດ້ອີ່ຫຼີ. ຫ້ອງນີ້ມັນຫ້ອງເຫຼົ້າອ້າຍເດີ. ໂອ້ ຫ້ອງເຫຼົ້າອັນນີ້ ຫ້ອງເຫຼົ້າອ້າຍ. ໂອ້ ອັນນີ້ອ້າຍມັກເຫຼົ້າ. ມີແຕ່ແນວດີໆ ຕົວເຫຼົ້າກໍໄດ້. ນີ້ເຫຼົ້າ. ເອົ້າ ຢ່າຊິວ່າຂີ້ເຫຼົ້າ ແຕ່ວ່າຂີ້ເຫຼົ້າແທ້ໆແຫຼະ. ມີແຕ່ Blue ກັບ XO ເຕັມອາຍາເລີຍຕົວນີ້. ຊິເວົ້າແລ້ວບໍ່ຢາກເວົ້າດອກ ຜູ້ໃດກໍຮູ້ ຜູ້ໃດກິນເຫຼົ້າ. ໂອ້ ໂຕໃຫຍ່ໆນັ້ນເນາະ ໂຕໃຫຍ່ໆນີ້ ຜູ້ໃດກໍຮູ້ ຂອງແທ້ ພວກ collection ພວກ ໂອ້ ອັນນີ້ collection ເກັບໄວ້ໝົດຕົວນີ້. ບໍ່ ກໍກິນ ກໍນ້ອງຊິກິນມື້ແລງ ເອົາມາກິນລະນີ້ ຊື້ມາກິນລະນີ້. ໂອ້ Yeah. ມັນຫຼາຍກວ່າຮ້ານຂາຍເຫຼົ້າອີກ ກໍຊື້ມາກິນລະນີ້. ຕົວນັ້ນ ຕົວ Blue ພຸ້ນ ຕົວ Blue ຕົວ Blue ນີ້. ໂອ້ ຕົວນີ້ແມ່ນ ຕົວ Blue ພຸ້ນ ປະມານ ຕົວນີ້ top ເອົາຕົວນີ້. Top ສຳລັບວ່າ ອໍ ຂໍຖາມລາຄາຕົວນີ້ ເວົ້າລາຄາໃຫ້ຟັງເບິ່ງ. ອັນ ດຽວນີ້ຢູ່ Oregon 200 ເທົ່າໃດ 250. ຕົວນີ້ຫວາ? Yeah 250. ອັນນີ້ກໍ ຕົວໃດແພງກວ່າໝູ່ລາຄາຢູ່ນີ້? ຕົວນີ້ແຫຼະ ຕົວນີ້ Hennessy Paradise ແພງກວ່າໝູ່ອັນນີ້ 600 ອ່ະ ຕົວດຽວນີ້. ໂອ້ 600 ໂອ້ຍ Hennessy Paradise ເນາະ. ມັນໃຫຍ່ 600 600 500 200 ກໍເມົາຄືກັນເບິດ. ອັນນີ້ ອັນນີ້ກໍເຫຼົ້າຄືກັນຫວາ? ເຫຼົ້າສຳລັບ decoration ຈາກ Costco. ໂອ້ Chinese New Year ກໍງາມຕົວະ. ແມ່ນ ສຳລັບ ກໍງາມຕົວະ. ງາມ ງາມ ງາມ. ໂອ້ ເຈົ້າເຮັດບ້ານເຈົ້າພິລຶກເນາະ. ກໍມັກສະອາດນະ ມັກສະອາດ ສະອາດ ສະອາດ. ມັກສະອາດ ຄັນດອກຄັນໄດກໍງາມ. ເອົາ ພີ່ນ້ອງ ໄປສັງສັນກັນຕໍ່ຢູ່ຫຼັງບ້ານເດີບັດນີ້. ບ່ອນ ນີ້ຫວາ ພັກຜ່ອນຢ່ອນຄາຍ. ຕົວບ່ອນນັ່ງ ຕົວບ່ອນນັ່ງ ອ້າຍດີໄຊເອງ ຄືກັນກັບອັນນ່າ ບ່ອນນົກອັນກະຈາບບ້ານເຮົາຕົວະນີ້ນະ. ຮັງນົກກະຈອກຫັ້ນແຫຼະ ນົກກະຈອກ. ຫຼືວ່າບ່ອນໄຂ່ກໍແມ່ນໄດ້ ກັນຝົນໄດ້ຕົວະນັ້ນ ກັນຝົນໄດ້. ອັນນີ້ກໍເທິງໆ ກໍອ້າຍກໍປູກດອກແຄເຫັນບໍ່ນີ້ ຕົ້ນດອກແຄເດ້. ບອກດອກແຄ ໂອ້ ດອກມັນນັ້ນ ດອກກຸຫຼາບ. ຈັກໜ້ອຍມັນກໍເປັນແລ້ວເນາະ ແບບຊັ້ນເນາະ. ອັນນີ້ best cook ນີ້ນະ ອັນນີ້ number one ເດີ ນີ້ເດີ ອັນນີ້ນະ. The best is this one. ໄປໃກ້ໆ ເອົາ ໄປໃກ້ໆ ເອົາ ໄປໃກ້ໆ ເອົາ. ສະບາຍດີທຸກຄົນ. ຜູ້ໃດກາຍໄປກາຍມາ ຢ່າລືມມາແວ່ມາຢ້ຽມມາຢາມເດີ ບໍ່ກິນມາທັກທາຍຊື່ກໍໄດ້. ເພິ່ນມີຮ້ານອາຫານຢູ່ Vancouver ຊື່ຮ້ານອາຫານເປັນຈັ່ງໃດລະ? ຊື່ກິນດີ ກິນດີເນາະ. ເຮົາຍັງວ່າຊິໄປຢ້ຽມຢາມເພິ່ນຢູ່ຮ້ານອາຫານກໍໄດ້ ບໍ່ມີ ບອກວ່າບໍ່ຜິດຫວັງ ຮ້ານອາຫານມັນແຊບ. ກິນແຊບ ກິນແຊບບໍ່? ບໍ່ໄດ້ຍອກ ບໍ່ໄດ້ຍອກ ບໍ່ມີໃນເມນູກໍສັ່ງໄດ້. ແມ່ນບໍ່? ມາແບບໃດພິເສດລະ. ມື້ນີ້ໄປເບິ່ງດູການນຸ່ງ apron ແມ່ນບໍ່? ມີ apron ມາລຽບຮ້ອຍ ຈະໄປໃສກໍເປັນຄຸກນີ້ນະ. ພາຜູ້ສາວໄປເຮັດໃຫ້ແຮງກິນແຊບ. ຄົນເຈົ້າຊູ້ເນາະ Vancouver Washington ຢູ່ອາເມລິກາເນາະ ບໍ່ແມ່ນແຄນາດາເດ້. ນ້ອງໃພ້ຂ້ອຍເນາະ ນຸດ ໃຜກໍຮູ້ ໂຊເຟີຕີນ ໂຊເຟີຕີນດີ ໂຊເຟີຕີນດີ ພາຂ້ອຍໄປກິນເຝີຢູ່ໂພນໂຮງມື້ນັ້ນ. ແນະນຳໃຫ້ລູກສາວ ຫຼືວ່າລູກໃພ້ກໍໄດ້ ຄົນປາກເຊເດ້ ຄົນປາກເຊ ແນະນຳ ແນະນຳ ແນະນຳ. ອັນນີ້ເດີພີ່ນ້ອງເດີ ແນະນຳ ໃຜກໍຮູ້ ເພງຂອງ ຕີນແຕງ ສາວ MV. ໂອ້ ເປັນສາວ MV ໂອ້ ມີ ເພງຫຍັງເກາະ ເພງຫຍັງເກາະ ຜ່ານຊາຍອາຍຍັງ ຜ່ານຊາຍອາຍຍັງເອົາ ໄປເບິ່ງເດີ. ໂອ້ ເພິ່ນເປັນຜູ້ ກະຈັ່ງນັ້ນແຫຼະ ລູກຊາຍຂ້ອຍຈັ່ງໄປເຫັນ MV ຕົວນັ້ນ ນຳໄປໃຫ້ໄດ້ ເອົາຈົນໄດ້ຫວາ ລູກຊາຍຂ້ອຍຈັ່ງໃດກໍຈັ່ງໃຫ້ໄດ້ ຊິເອົາດຽວນີ້ ໄດ້ສາວ MV ເນາະ ໄດ້ຍ້ອນ YouTube ເນາະ. ເປັນຈັ່ງໃດເຫັນແລ້ວ ຕາມລ່າ ບ່າວກາສີເປັນຈັ່ງໃດຂ້ອຍກໍຊິເອົາວ່າຊັ້ນນະ. ແລະບ້ານເກີດຢູ່ ບ້ານເກີດຢູ່ໃສລະ? ຢູ່ປາກເຊ ປາກເຊ. ແມ່ນ ບ້ານຫຍັງລະ? ບ້ານທ່າໄຮ່ ທ່າໄຮ່ບໍ? ແມ່ນລະ. ມານີ້ຄືວ່າໄດ້ປີໜຶ່ງເນາະ. ແມ່ນ ປີປາຍ ປີປາຍໜ້ອຍໜຶ່ງ. ກະມີລູກມີເຕົ້າຢູ່ຫວາ? ໂດຍ ມີລະເດ້ ຄົນນ້ອຍ ເປັນຜູ້ຍິງ. ໂດຍ ເປັນຕາຮັກເດີ. ໂດຍ 9 ເດືອນລະເດ້ 9 ເດືອນ. ອະທິບາຍເລື່ອງຕອນມາໃໝ່ໆເປັນແນວໃດ? ເປັນໃໝ່ໆກະໂອເຄ ກະຢູ່ໄດ້ ແຕ່ວ່າຄິດຮອດອາຫານບ້ານຊື່ໆ ຢູ່ບ້ານ. ໂອ້ ດຽວນີ້ອາຫານຢູ່ນີ້ກໍ ດຽວນີ້ກໍກິນໄດ້ ຊິນລະ. ຊິນແລ້ວເນາະ. ອາຫານກໍມີຫຼາຍຢູ່. ແມ່ນ ມີຫຼາຍຄືກັນ. ແຕ່ລະມື້ເຮັດຫຍັງ? ແຕ່ລະມື້ເຮັດວຽກຫຍັງ? ເອົາແຕ່ລູກໝົດມື້. ເອົາລູກຫວາ? ເອົາລູກໝົດມື້. ຢູ່ເຮືອນເອົາລູກ. ເອົາລູກກໍພໍແຮງແລ້ວເນາະ ວຽກງານການ. ແມ່ນ. ເອົາລູກລູກດຽວ. ແມ່ນ ເອົາລູກ 24 ຊົ່ວໂມງ. ດຽວນີ້ລູກສາວຍັງຫຸ່ນດີນະ. ອີກ 2 ປີຈຳບໍ່ໄດ້. ນີ້ແຫຼະ ກັບມາຫາພະເອກບາດນີ້ນະ ພະເອກຂອງນາງຊິງຊິງເນາະ. ພະເອກ ອັນນີ້ປີ້ງຢູ່ນີ້ນະເລ. ບ້ານເຮົາເຂົາວ່າເສືອຮ້ອງໄຫ້. ເສືອຮ້ອງໄຫ້ບໍ? ເສືອຮ້ອງໄຫ້ ແມ່ນລະ. ພາສາອັງກິດວ່າແນວໃດຊັ້ນນະ ເສືອຮ້ອງໄຫ້ນະ? ເສືອຮ້ອງໄຫ້ນີ້ Tiger Cry ຫວາ? Crying Tiger ເນາະ. Crying Tiger ແລ້ວເນາະ. ແຕ່ວ່າຊື່ຂອງເພິ່ນນີ້ແມ່ນ brisket ນະນີ້. ອໍ brisket ຊິວ່າໄປຕາມພາສາລາວມັນຫຍຸ້ງເດ້ເນາະ. ອໍ ຄັນຢາກກິນນີ້ຕ້ອງໄປແຕ່ 4 5 ໂມງເຊົ້າ ຕອນເຂົາຂ້າສັດໃໝ່ໆພຸ້ນແຫຼະ ບ້ານເຮົານະ. ໂອ້ ມັນເປັນປ່ຽນ ເປັນຊິ້ນເປັນຊິ້ນມາລຽບຮ້ອຍບໍ່ ຫຼືວ່າເຈົ້າມາປາດເອງ? ປາດເອົາເອງ. ເຈົ້າມາປາດເອງຫວາ? ກ້ອນໃຫຍ່ເລີຍອັນນີ້ແມ່ນລະ. ອໍ ຢູ່ໃນຮ້ານອາຫານກໍມີບໍ່ໂຕນີ້? ສັ່ງໄດ້ ສັ່ງໄດ້. ບໍ່ມີ ແຕ່ສັ່ງໄດ້. ແຕ່ສັ່ງໄດ້. ສັ່ງໄດ້. ມີຮອດກະຮອກຢູ່ຮ້ານນະ. ໂອ້ ກະຮອກ. ສັ່ງລ່ວງໜ້າ. ກະຮອກຮ້ານກິນດີເນາະ ຮ້ານອາຫານໄທ. ໄທເນາະ ໄທກູຊີນ ລາວ ໄທລາວ ຢູ່ແວນຄູເວີ ແວນຄູເວີ ວໍຊິງຕັນເດີ ແວນຄູເວີ ການາດາ. ລາບເປັດ ລາບແຊ່ເພ້ຍ ກະຮອກ ສັ່ງໄດ້ເບິດ ບອກລ່ວງໜ້າ ບອກລ່ວງໜ້າໄດ້ເລີຍ ແປວ່າອາຫານຕາມສັ່ງຫາໄດ້. ເປັນຈັ່ງໃດ ເອົາເມຍມານີ້ ຮູ້ສຶກວ່າປ່ຽນແປງຫຼາຍເນາະເຈົ້າເນາະ ໄດ້ ໂອ້ ບໍ່ໄດ້ຢູ່ໄດ້ເຊົາເດີ ຕັ້ງແຕ່ມີເມຍນີ້ ບໍ່ໄດ້ຢູ່ໄດ້ເຊົາຫວາ ໜັກກວ່າເກົ່າ. ຍ້ອນຫຍັງ? ຍ້ອນເຮັດວຽກເຮັດການຫຼາຍບໍ່ ຫຼືວ່າແນວໃດ? ທຸກເມື່ອຍຫຼາຍບໍ່? ບໍ່ມີເມຍແຮ່ງບໍ່ໄດ້ຢູ່ບໍ່ໄດ້ເຊົາ. ດີ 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 ດີ. ບໍ່ມີເມຍແລ້ວບໍ່ໄດ້ຢູ່ໄດ້ເຊົານຳ ບໍ່ໄດ້ຢູ່ໄດ້ເຊົານຳພໍ່ນີ້ ບໍ່ມີເມຍນະ. ມີເມຍແລ້ວບໍ່ໄດ້ຢູ່ໄດ້ເຊົານຳເມຍ. ຮັກແພງກັນເດີ ຮັກແພງກັນເດີ. ຫວັງວ່າ ຂອບອົກຂອບໃຈຫຼາຍໆ ຊົ່ວຟ້າກາລະນານເດີ. ແມ່ນຫຍັງອີກບາດນີ້? ຮະ? ແມ່ນຫຍັງອີກບາດນີ້? ຂໍແນະນຳເດີພີ່ນ້ອງ ແນະນຳຜັກ ອັນນີ້ ຜັກ ແມ່ນປອດສານພິດເຄມີພີ່ນ້ອງ. ແຕ່ລະມື້ລູກຊາຍຍ່ຽວໃສ່ໄປເທົ່ວ ເພິ່ນມາກິນເບຍນຳກັນນີ້ໆ ແມ່ນ ຄົນທຳມະຊາດ ແມ່ນຄົນທຳມະຊາດເບິດ ນີ້ໆໆ ເບິດຄະນະເຮົານີ້ແຫຼະ. ພຸ້ນນະ ເປັນຕາແຊບບໍ່ພີ່ນ້ອງ? ໂອ້ ລົງແຊບ ແຊບ ແຊບ. Professional chef. ໃນນີ້ ມື້ນີ້ອາຫານເຮົາມີປີ້ງບຣິສເກັດເນາະ ປີ້ງເສືອຮ້ອງໄຫ້ ແລ້ວກໍຕີນໄກ່ບໍ່ນີ້ ປີ້ງຕີນ ເອົາຄົນງາມໆນີ້ມາໃສ່. Hey, what's your name? ຕີນໄກ່ ຕີນໄກ່. What's your name? Mary. Oh, Mary. Mary, do you cook that one? Chicken feet, the chicken feet. No, those are Lao food. You want to see? Or somebody cook. I only know how to cook Chinese food. We catch a fish. Yeah. Okay. Wow. Good. Okay. Yeah, so that one is fried fish. Fried fish. And then we got some sour sauce and plums. And we got two beautiful, That's beautiful. We got two beautiful ladies over here, along with Tran. Yes. All right. This is my wife. ອັນນີ້ສາວຊຽງໃໝ່. Tran's wife. ສາວຊຽງໃໝ່ ສາວຊຽງໃໝ່. ແນະນຳໂຕແດ່ My fishing partner. ແນະນຳໂຕແດ່. ໂອເຄ ໂອເຄ. ຊຽງໃໝ່ເຈົ້າ ຢູ່ຊຽງໃໝ່ນະເຈົ້າ. ຊຽງໃໝ່ເດີ. ມີຜົວຫຼືຍັງ? ມີຜົວແລ້ວຄ່ະ. ມີເຫຼີ? ລູກມີເລີ ມີລູກແລ້ວເຫຼີ? ມີລູກແລ້ວຄ່ະ. ເອີ ແລ້ວໄປຊະນະ. ກະເປັນແນວນີ້ແຫຼະເນາະ ເພາະວ່າອ້າຍເພັດລາວກະຄືອ້າຍຮັກຂອງເຮົາ ເຮົາກະມາຢາມລາວ ລາວກະບອກມາ ບ້ານເພິ່ນກະຈັດເປັນລະບຽບຮຽບຮ້ອຍດີ ປູກຕົ້ນໝອກຕົ້ນໄມ້ແບບຕົ້ນໝາກເພັດບໍ ດອກໄມ້ ໂອ້ ງາມ ງາມຫຼາຍຫຼັງບ້ານເພິ່ນ. ກະມີເທົ່ານີ້ແຫຼະທີ່ວ່າຄົນເພິ່ນຮ້ອງມາກິນເຂົ້າກິນນ້ຳກໍໄດ້. ບ້ານຂ້າງຫຼັງບັກໃຫຍ່ ລົດລາງ ໂອ້ຍ ມີແຕ່ຄັນງາມໆ. ອ້າຍເພັດລາວກໍເປັນຄົນເຮັດອາຫານການກິນອີກບາດນີ້. ກໍປະມານນີ້ແຫຼະເນາະ ຊີວິດຂອງຄົນຢູ່ອາເມລິກາ ທີ່ວ່າຫຼັງຈາກບຳນານ ແລ້ວກໍບໍ່ມີວຽກມີການ ແລ້ວກໍຫາຫ້ອງໝູ່ຫ້ອງຄູ່ມາຊຸມແຊວ ມີທາງໄປກໍໄປ. ນັ້ນລະ ເອົາ ຂອບໃຈຫຼາຍໆເດີ ທີ່ວ່າພີ່ນ້ອງ ໝູ່ຄູ່ທີ່ວ່າເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ.